ນ້ຳ 1 ປີຕ້ອງຈ່າຍຄ່າເທີມເທົ່າໃດ ໄລລາຈະບອກເປັນເລກກົມໆ ເພື່ອທີ່ຈະຄິດໄລ່ກັນງ່າຍເນາະ. ເທີມ 1 ກັບເທີມ 2 ອະ ຈ່າຍເທົ່າກັນ 1,500 ບາດ ລົງເຕັມເຈັດວິຊາ ກໍຄື 21 ໜ່ວຍກິດເດີ. ຕໍ່ມາກໍຈະເປັນເທີມຊັມເມີ ເຂົາເຈົ້າກໍບັງຄັບບໍ່ລົງຫັ້ນ ໃຫ້ລົງບໍ່ເກີນສາມວິຊາ ຫຼື 9 ໜ່ວຍກິດ. ເທີມຊັມເມີນີ້ກໍຢູ່ທີ່ 800 ບາດ ກໍມາບວກກັນກໍເປັນ 3,800. ຄ່າເທີມນີ້ກໍຄືຫາໃສບໍ່ໄດ້ອີກແລ້ວທຸກຄົນ. ເຖິງຈະເປັນຄ່າເທີມທີ່ມັນຖືກ ແຕ່ເຮົາກະໄດ້ຄຸນນະພາບການສຶກສາເທົ່າກັບມະຫາໄລອື່ນ, ອາຈານເກັ່ງໆມາສອນ ເຮັດໃຫ້ເຮົາໄດ້ຮູ້ກ່ຽວກັບລະບົບການສຶກສາ ມ.ລາວ ມັນເປັນແນວໃດ. ແລ້ວກະຕອນນີ້ເຂົາເຈົ້າກໍມີໂກຕ້າເນາະ ຮຽນ 8 ປີ ເຖິງຄົບ 8 ປີຍັງບໍ່ຈົບ ແລ້ວກະຍັງມີວິທີທີ່ຈະໃຫ້ເຮົາໄປຮຽນຕໍ່ອີກກໍໄດ້. ກໍແລ້ວແຕ່ທຸກຄົນບັງຄັບຕົວເອງຫັ້ນແຫຼະ ວ່າກໍຢາກໃຫ້ມັນຈົບຕາມເກນທີ່ຫຼາຍໆມະຫາໄລເຂົາເຈົ້າຈົບກັນພາຍໃນ 4 ປີແມ່ນບໍ່? ແຕ່ຖ້າເຮົາບໍ່ຈົບກໍ 5 ປີກໍໄດ້ ຊ້າກວ່າຄົນອື່ນແດ່ກໍບໍ່ເປັນຫຍັງ, ແຕ່ເຮົາກໍຍັງພະຍາຍາມຖີບຕົວເອງ ສົ່ງຕົວເອງຮຽນໃຫ້ມັນຈົບດ້ວຍເຫື່ອແຮງຂອງເຮົາ, ເຮົາກໍຮູ້ສຶກແບບພູມໃຈຊີ້ນະ. ກໍຈະປະມານນີ້.